ດຽວຊິເບິ່ງກ່ອນ ເຄື່ອງຂອງທາງພໍ່ເພິ່ນຊື້ມາແລ້ວພີ່ນ້ອງເອີຍເນາະ. ແລ້ວກະມີຂອງພິເສດອັນໜຶ່ງພີ່ນ້ອງເອີຍເນາະ. ດຽວນ້ອງຫຼ້າຊິອອກໄປຮັບເອົາພຸ້ນແຫຼະ ເພິ່ນໂທມາແລ້ວ ເພິ່ນມາສົ່ງໃຫ້ແລ້ວພີ່ນ້ອງເອີຍ. ຈັ່ງໃດກໍໃຫ້ FC ລໍລຸ້ນລໍເບິ່ງເບິ່ງພີ່ນ້ອງເອີຍເນາະ. ຊິເປັນອີ່ຫຍັງເນາະ ຈັ່ງໃດກໍໄປ. ດຽວພີ່ນ້ອງເອີຍ ບໍ່ວ່າຫຼາຍຢ່າຫ່າງເນາະ ເພິ່ນມາແລ້ວພີ່ນ້ອງເອີຍ. ເພິ່ນໂທຫານ້ອງຫຼ້າວ່າ ຢູ່ໃສເດ້ເຮືອນ ວ່າຊັ້ນ. ໃຫ້ນ້ອງຫຼ້າອອກມາຮັບ ໄປຮັບເອົາ ນ້ອງຫຼ້າຊິອອກໄປຮັບພຸ້ນແຫຼະ ຢູ່ທາງພຸ້ນແຫຼະພີ່ນ້ອງເອີຍເນາະ. ໄປ ດຽວຂັບລົດໄປຫາເພິ່ນກ່ອນ. ໄປເດ້ນ້ອງສາວເນາະ. ນີ້ ເປະເລີຍນະ. ເດີ ຂ້ອຍລົງເຟສໄດ້ຮູບນີ້ ໄປຄັກແນ່ໄດ໋. ຢືນ ໜຶ່ງ ແນມກ້ອງ ແນມກ້ອງ ໜຶ່ງ ສອງ ໂອເຄ ພີ່ນ້ອງ. ເອົາ ພີ່ນ້ອງເນາະ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມພີ່ນ້ອງເອີຍ. ມາພໍ້ກັນບັນຍາກາດຕອນແລງໆ ພີ່ນ້ອງເອີຍເນາະ ມື້ນີ້. ດຽວຊິເບິ່ງກ່ອນ ເຄື່ອງຂອງທາງພໍ່ເພິ່ນຊື້ມາແລ້ວພີ່ນ້ອງເອີຍເນາະ. ແລ້ວກະມີຂອງພິເສດອັນໜຶ່ງພີ່ນ້ອງເອີຍເນາະ. ດຽວນ້ອງຫຼ້າຊິອອກໄປຮັບເອົາພຸ້ນແຫຼະ ເພິ່ນໂທມາແລ້ວ ເພິ່ນມາສົ່ງໃຫ້ແລ້ວພີ່ນ້ອງເອີຍ. ຈັ່ງໃດກໍໃຫ້ FC ລໍລຸ້ນລໍເບິ່ງເບິ່ງພີ່ນ້ອງເອີຍເນາະ. ຊິເປັນອີ່ຫຍັງເນາະ ຈັ່ງໃດກໍໄປ. ດຽວພີ່ນ້ອງເອີຍ ບໍ່ວ່າຫຼາຍຢ່າຫ່າງເນາະ ເພິ່ນມາແລ້ວພີ່ນ້ອງເອີຍ. ເພິ່ນໂທຫານ້ອງຫຼ້າວ່າ ຢູ່ໃສເດ້ເຮືອນ ວ່າຊັ້ນ. ໃຫ້ນ້ອງຫຼ້າອອກມາຮັບ ໄປຮັບເອົາ ນ້ອງຫຼ້າຊິອອກໄປຮັບພຸ້ນແຫຼະ ຢູ່ທາງພຸ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍດຽວຖ້າເບິ່ງນຳກັນພີ່ນ້ອງເອີຍເນາະ. ດຽວເບິ່ງເຄື່ອງເບິ່ງຂອງ ແລ້ວກໍເບິ່ງປ້າຍເດ້ພີ່ນ້ອງ. ປ້າຍກໍມາແລ້ວເນາະ ປ້າຍທີ່ເຮົາວ່າຊິເຮັດບຸນນັ້ນແຫຼະ. ໄປ ສ່ວນນ້ອງຕຸຍທອງເພິ່ນອອກໄປກ່ອນພີ່ນ້ອງເອີຍເນາະ ໄປເບິ່ງຮັບເອົາເຄື່ອງກ່ອນ ເພິ່ນບໍ່ຈັກເຮືອນເດ້ເນາະ. ໄປ ດຽວຂັບລົດໄປຫາເພິ່ນກ່ອນ. ໄປເດ້ນ້ອງສາວເນາະ ເພິ່ນອອກໄປວຽກເພິ່ນມື້ກີ້ນີ້ ອອກໄປຫ້າງ. ອອກຈາກເຮືອນນ້ອງຫຼ້າເນາະພີ່ນ້ອງ. ທາງຍັງເປັນທາງແດງ. ໄປເດ້ເນາະ. ນັ້ນ ທາງພໍ່ເພິ່ນມາຮັບມາແລ້ວນີ້. ໄປ ກັບຊະ ກັບ. ກັບມາກ່ອນ ເພິ່ນມາແລ້ວ. ໄປ ຈອດ. ລົງບໍ່ໄດ້. ຮະ? ລົງບໍ່ໄດ້ ແລະ ເຂົ້າບໍ່ໄດ້ພີ່ນ້ອງເອີຍ. ໂອ້ໂທ້ ຮຽບຮ້ອຍພີ່ນ້ອງເນາະ ທາງນີ້ ແມ່ນເລີຍພີ່ນ້ອງເອີຍ. ເຄື່ອງມາຮອດແລ້ວ ມາໄດ້ແລ້ວພີ່ນ້ອງ ບາດນີ້. ໂທ້ ສັ່ງຕູ້ມາພີ່ນ້ອງເອີຍ. ງາມບໍ່ງາມ? ຢ່າພາເບິ່ງໂຕນະ ເບິ່ງໂຕນີ້ກ່ອນ ປະໄວ້ກ່ອນໂຕນະ. ດຽວມັນ ເຮົາອັນ ເພິ່ງເບິ່ງໂຕມັນໂຕນີ້ກ່ອນ. ເອົາມາຕັ້ງນີ້ເລີຍ ເພາະວ່າ ຮະ? ມາຕັ້ງນີ້ແຫຼະກ່ອນ ແລ້ວເຮົາຕູ້ ເອົາ ແມ່ນໆ ຕັ້ງປະຢູ່ນອກກ່ອນກໍໄດ້ ດຽວມັນເຮົາຫາມ ເຮົາລົງແຕ່ລົດເພິ່ນນີ້ແຫຼະ. ດຽວລຳບາກເພິ່ນນະ. ບໍ່ ເອົາແມ່ນແຫຼະ ເຮົາຫາມເຂົາເອງກໍໄດ້ ເຂົ້າເຮືອນ. ສັ່ງຕູ້ພີ່ນ້ອງເອີຍເນາະ. ເປັນຕູ້ກັບເຂົ້າ ຕູ້ໃສ່ຖ້ວຍບ່ວງ. ນີ້ເດ້ເນາະ. ໃຊ່ ແປະ ໄປກ່ອນ ແປະ ມາກ່ອນ ມາກ່ອນ ມາຫາມຕູ້ກ່ອນ. ໂອ້ ມາ ຈັກເພິ່ນເອົາມາໃຫ້ໃຜຍັງບໍ່ຮູ້ຈັກເດ້ນີ້. ເຈົ້າຮູ້ຈັກວ່າຕູ້ມາໃຫ້ໃຜນີ້? ມາໃຫ້ໃຜນີ້? ແນ່ ລາວຮູ້ແລ້ວ ຮູ້ແລ້ວ. ເອີ ມາພີ້ ມາພີ້ ມາຫາພີ້. ວ່າເຫັນເພິ່ນແກ່ມາ ຂ້ອຍກໍມາຫາເພິ່ນແລ້ວ ຂ້ອຍຢາກໄດ້ເດ້ ໄດ້ໃຫ້ລູກຊາຍໄປ. ເອົາມາກໍ ບໍ່ຮູ້ແລ້ວ ຈັກເພິ່ນຊິມາໃຫ້ເຮົາຫຼືບໍ່ ລາງເທື່ອເພິ່ນມາ ມາແລ້ວເພິ່ນເອົາເມືອກໍມີ. ເອົາມາແລ້ວຊິເມືອຢູ່ເນາະ ເອົາມາໃຫ້ຮອດທີ່. ອ່ະ ພີ່ນ້ອງນີ້ ປຶບ ເບິ່ມເລີຍ ຊຸດໃຫຍ່ ຊຸດໃຫຍ່. ມາປະຢູ່ນີ້ກໍໄດ້ ແມ່ນ ນີ້ ເອົາເຂົ້າຂ້າງໆບ້ານກໍໄດ້ ດຽວວັນນັ້ນເຮົາເອົາເຂົ້າເອງດອກໃນເຮືອນ. ໂອເຄ ພີ່ນ້ອງເອີຍ ຮຽບຮ້ອຍ. ເປີດ ໃຫຍ່ຄັກ ຄັນຊິໃສ່ຖ້ວຍບ່ວງເນາະ ລຸ້ນໃໝ່ ຄັກ ພີ່ນ້ອງເອີຍ. ວ່າຄ້າຍຄືຂອງນ້ອງຈ້ອຍ ໂດຍ ແຕ່ກໍບໍ່ຄືປານໃດເນາະ ບໍ່ຄື ຄ້າຍ ພີ່ນ້ອງ ເພາະວ່າບໍ່ຢາກມັນຄືກັນ ໂອ້ ງາມເນາະ. ໂອ້ຍ ມືກໍເປື້ອນ ບໍ່ຢາກມັນຄືກັນ ເຈົ້າຈະຈັບໄດ້ເປື້ອນໃດ ເນາະ. ໂອ້ໂຫ ໂອ້ຍເນາະ ເຫັນວ່າກໍໃຫ້ແປະຈັບແດ່ ເຫັນວ່າກໍເນາະແປະ ວ່າຊິບໍ່ໃຫ້ຈັບ ຮະ ໄດ້ບໍ່ນີ້ ໂດເນາະ ຈັບໄມ້ກໍຊິຈັບມັນໄດ້ ກໍຈ່າຍເງິນເບິດແລ້ວເນາະ. ເຈົ້າຖາມດູ ເອົານຳເທົ່າໃດ ເທົ່າໃດອັນຄ່າຕູ້ ນີ້ 2 ລ້ານ 2 ລ້ານບໍ່? ໂອ້ 2 ລ້ານ ພີ່ນ້ອງເອີຍ ຈັ່ງວ່າແລ້ວເນາະ ເພິ່ນລວມເບິດແລ້ວຫວາ 2 ລ້ານ ຫຼືວ່າຈັ່ງໃດ? ຄ່າຂົນສົ່ງ 100,000. ອໍ 2,100,000. ໂອເຄ ແມ່ກໍຂຶ້ນ 20,000 ເດີ ກໍໄດ້ຫຼາຍ. ເອົາມາ ມາຊະ ເອົາດ້ວຍ ຈັບກ້ອງໃຫ້ແດ່. ເພິ່ນກໍມາບັກຂີ້ໄກ່ເດີ. ໄປທາງໃດນີ້? ໂອ້ຍ ລາວກໍມາແຕ່ເຊໂນພຸ້ນເນາະ. ມາແຕ່ເຊໂນພຸ້ນໃດ. ໂອ້ ເພິ່ນມາໃກ້ເດ້ນີ້ໃດ. ໃກ້ເນາະ. ມື້ນີ້ກໍພໍດີເລີຍ ເພິ່ນກໍ ມາແຕ່ ເອົາຕົວນີ້ກໍໄປຫຼິ້ນວັນທີ 20 ວັນທີ 20 ມັງກອນເລີຍ. ໂອ້ຍ ບໍ່ພໍເດ້ ບໍ່ຈັກ ມາແຕ່ອາເມລິກາໃຕ້ພຸ້ນເນາະ. ຍັງບໍ່ພໍອີກເນາະ. ຍັງບໍ່ພໍຢູ່. ໜຸ່ມລາຊະວົງໄປເຫັນແລ້ວ ຄຸຍເລີຍ. ຕອນແລງໄປບໍ່? ບໍ່ໄດ້ໄປດອກ ບໍ່ມັກທ່ຽວໄປໃດ. ເບິ່ງໄວ້ແປະ ເບິ່ງກ່ອນເດີ. ເຈັດເນາະ ຫ້າ ຫົກ ເຈັດ ແປດ ເກົ້າ 10 ນັ້ນ 2,100,000 ບໍ່ພໍເດ້ບໍ? ເປັນເຈົ້າເທົ່າໃດ? ຈົກຄ່ານ້ຳມັນມື້ເຊົ້ານີ້ລືມ. ເທົ່າໃດ? ບໍ່ພໍເທົ່າໃດ? ບໍ່ພໍຕື່ມ ມັນຍັງບໍ່ພໍ 300,000 ເດ້. ເອີ ບໍ່ພໍຕື່ມໄວ້ ຈົກມາຕື່ມ ດຽວວັນນັ້ນນ້ອງຫຼ້າຊິແທນຄືນ. ສາມ ສີ່ ຫ້າ ຫົກ ເຈັດ ແປດ ບໍ່ພໍສາມ ຢ້ານນ້ອງຫຼ້າຈົກມາຕື່ມດອກພີ່ນ້ອງ. ເອົາເນາະ ຢືມກ່ອນເນາະ ຢືມກ່ອນ. ຈົກໃສ່ນ້ຳມັນເດ້ມື້ເຊົ້ານີ້ ນ້ຳມັນລົດໄຖກັບອັນ 10 ຄົບບໍ່? ຂ້ອຍກໍວ່າເງິນຢູ່ຊິໃສ່ນ້ອງທັນວາຢູ່. ໂອ້ເນາະ ໜຶ່ງ ສອງ ສາມ ມັນຂະມັງເລີຍ. ຫົກ ເຈັດ ແປດ ເກົ້າ 10 11 11 ພໍດີ 2,100,000. ຂໍຖ່າຍຮູບແດ່ ໜຶ່ງ ສອງ ສາມ ໂອເຄ ໄດ້ແລ້ວ. ໄດ້ດອກ ມືກ້ອງ ມາເບິ່ງກ່ອນບໍ່? ໄດ້ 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 ສະບາຍດີເດີ ເດີນທາງປອດໄພ. ໂຊກດີປີໃໝ່ເດີ ມາຮ່ວມນຳກັນເດີ ມື້ອັນບຸນນັ້ນ ປາປານີ້ ບ້ານນີ້ບໍ່? ບ້ານນີ້ແລ້ວ ຊິຈັດຕັ້ງນີ້ແລ້ວນີ້ ຕັ້ງຢູ່ນີ້ ວັນທີ 5 ທີ 6 ນີ້ ມາຮ່ວມແດ່ ມາຮ່ວມແດ່ ຮ່ວມແຫ່ຜ້າປ່ານຳກັນເດີ. ໄດ້ອັນຕູ້ໃໝ່ແລ້ວພີ່ນ້ອງ ໃສ່ຕູ້ກັບເຂົ້າເນາະ. ເອົາ ສະບາຍດີນ້ອງຖ້ວຍທອງ ພີ່ນ້ອງເອີຍ. ປາໂທ້ເນາະ ເພິ່ນມາສົ່ງຮອດທີ່ພີ່ນ້ອງເອີຍ. ຕູ້ 2 ລ້ານ ຄ່າສົ່ງ 100,000 ເນາະ. ວ່າຄຸ້ມຄ່າຢູ່. ໂອ້ ດີເພິ່ນວ່າສົ່ງໃຫ້ເນາະ 100,000 ມັນກໍສົ່ງໃຫ້ພີ່ນ້ອງ. ເອົາໄປຖາມມື້ນັ້ນເລີຍ 2,400,000 ມັນເອົາແທ້ໆ ຕໍ່ໄປຕໍ່ມາ ມັນຫຼຸດໃຫ້ເທົ່າໄຫຼ່? ຫຼຸດໃຫ້ບໍ່? ຫຼຸດໃຫ້. ເອົາໄປເປີດເບິ່ງກ່ອນເດີ. ຄັກເນາະ. ເອີ ໜັກຢູ່ເນາະ ຄິດວ່າຊິເປັນໄມ້ເບົາໆ ຊີ້ເນາະ. ພໍບາຍເບິ່ງ ມັນມີຄວາມແຂງແກຮ່ງ ຄືແໜ້ນໜາກວ່າໂຕຂອງນ້ອງຈ້ອຍ. ຕົວນັ້ນກໍຄັກຢູ່ ແຕ່ວ່າ ຕົວນີ້ເພິ່ນເຮັດອັນ ຄືແບບອັນນີ້ເນາະ ໃສ່ຂອບໃສ່ຫຍັງເບິດພີ່ນ້ອງ ຄັກແນ່. ໂອ້ຍ ເປັນໄດ້ແປະ ຍອກໄດ້ຂຶ້ນໄດ້. ຣີວິວ ຣີວິວ. ຄັກໆໆ ທົດລອງເລີຍ ຕົບເບິ່ງໄດ໋ ຕົບເບິ່ງໄດ້ ໄປນອນນີ້ກໍໄດ້ນີ້. ເອົາແລ້ວ ຈັກຈ້າງວ່າ ອັນໃສ່ຖ້ວຍບ່ວງ. ໂອ້ ໄດ້ ໄດ້ ໄດ້. ທົດລອງນະຈ້ະ ຕົກບ່ອນໄມ້ຫຼຸດ ເອົາອີກແລ້ວເນາະ. ຂ້ອຍໂທນຳໂລດ ແຕ່ວ່າ ຫຼຸດກໍທຸກຄືນແຫຼະ. ຢ່າໄປຂໍຂອງເຂົາເນາະ ເຂົາໃຫ້ມາໃສ່ຖ້ວຍບ່ວງ ແມ່ນມາໃຫ້ມາມ້າງ. ໄປໂດຍຫ້າມເຮົາ. ບໍ່ຟ້າວກ່ອນກໍໄດ້ເນາະ ປະໄວ້ນີ້ກ່ອນ. ເຮົາເປັນເຮົາເປັນໄດ້ ເຮົາຫ້າມໄດ້. ໂອ້ ມາຕ້ອນຮັບກອງຜ້າປ່າເຂົາເລີຍເດ້ນີ້. ໂດຍ ກອງຜ້າປ່າ ໃສ່ມາເບິ່ງດູ ອັນ ເອົາຮ່ວມກັບແມ່ ມານິ່ງ ມານິ່ງ ອັນ ມາຜືເບິ່ງດູ ມາຜືເບິ່ງດູ ອັນຂອບປ້າຍນີ້ ນີ້ ຝາເຮືອນນີ້ພໍ່ ຝາເຮືອນ ເບິ່ງດູ ບັງຄົນເນາະ. ເອົາບໍ່ໄດ້ນີ້ ເອົາໃສ່ໜ້າຕູ້ເປັນຫຍັງ? ໂອ້ ໜ້າຕູ້ພີ້ແຫຼະ ມັນຈັ່ງຮຸ່ງ. ເອົາໜ້າຕູ້ ມາລອງເບິ່ງດູ ຊິເອົາຮູບນີ້ພີ່ນ້ອງເອີຍ. ຂ້ອຍລົງເຟສເລີຍໄດ໋ຮູບນີ້ ພໍ່ແມ່ພີ່ນ້ອງເບິ່ງ ນີ້ເນາະ. ຜູ້ຈັບ ຜູ້ຈັບກໍ ນີ້ ເປະເລີຍໄດ໋. ເດີ ຂ້ອຍລົງເຟສໄດ້ຮູບນີ້ ແປະຄັກແນ່ໄດ໋ ຢືນ ເດີ ໜຶ່ງ ແນມກ້ອງ ແນມກ້ອງ ໜຶ່ງ ສອງ ໂອເຄ ພີ່ນ້ອງ ປາດໂຕ ອ່ານດູ ຫຍັງນີ້? ເຊີນຮ່ວມ ສົມບູນ ງານບຸນ ເຮືອງ ຜ້າປ່າສາມັກຄີ ວັນທີ 5 ວັດສີບຸນເຮືອງ ວັນທີ 5 ຫາວັນທີ 6 ກຸມພາ 2026 ເຊີນຮ່ວມບຸນ ທາງລຸ່ມ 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 ບ້ານໂພນສະຫວ່າງ ເມືອງອຸທຸມພອນ ແຂວງສະຫວັນນະເຂດ. ຊ່ຳນີ້ກໍພໍແລ້ວ ເປັນພະອາຈານ. ໂອ້ ຍາພໍ່ສີທົນ ຄັກເນາະ ອາຈານຍາພໍ່ສີທົນ ພີ່ນ້ອງເອີຍ. ອັນຕະ ມັນເສຍໜ້ອຍໜຶ່ງ ເຮົາຕິດປະຕູທາງເຂົ້າ. ໂດຍ ຕັດຫົວມັນຍາວ ເພິ່ນໃສ່ປະຕູເຂົ້າ ບໍ່ເຫັນເລີຍ ເຫັນແຕ່ທາງຍ່າງ ເຫັນແຕ່ຂ້າງນີ້ກັບຂ້າງນີ້ເນາະ. ແຕ່ກະສ້າງ ອັນນີ້ວ່າຍາພໍ່ສີທົນນະ ບໍ່ເຄີຍເຫັນຈັກເທື່ອ. ຕະກີ້ວ່າຊິໃຫ້ເພິ່ນຕິດ ວ່າໃຫ້ເພິ່ນໃສ່ຢູ່ນີ້ ຢາກນ້ອຍຮີແຈ ນີ້ ບໍ່ໃສ່ກາງເລີຍເນາະ ໃສ່ກາງ ແປະວ່າຫັ້ນ ໃສ່ຂອບ ຂອບ ວ່າມັນໃສ່ ຂອບ ຂອບແລ້ວກໍກາງ ເນາະ ນ້ອງຫຼານເນາະ. ແມ່ນ ໃສ່ງາມ ໃສ່ຂອບກໍງາມຢູ່. ອັນນີ້ອົງໜຶ່ງ ຢູ່ຫັ້ນອົງ ບໍ່ເຫັນປະຕູທາງເຂົ້າ. ເອົ້າ ຄັນແນວເຈົ້າໂທເວົ້ານັ້ນ ເຈົ້າຂອງກໍວ່າໃສ່ກາງວ່າ ຄັນໃສ່ຂອບ ນ້ອງວ່າໃສ່ຂອບຄືຊິຄັກ. ເອົ້າ ຊ່ຳນີ້ກໍງາມລະ ງາມ ນີ້ກໍງາມ. ງາມ ນ້ອງຫຼ້າຄິດວ່າຊິແຜ່ນນ້ອຍເດ້ລະ ໃຫຍ່ຢູ່ເນາະ. ໃຫຍ່. ໂອ້ ນ້ອງເຈົ້າເວົ້າໃຫ້ວ່າເອົາລົດໃຫຍ່ໄປເອົາໃຫ້ຂ້ອຍ ຂ້ອຍຈົນຄິດອຸກ ຄິດວ່າເຂົາເອົາແຜ່ນເຫຼັກໃຫ້. ໂຍ ຄິດວ່າເປັນແຜ່ນກະດານພຸ້ນແຫຼະ ນ້ອງຫຼ້າຄິດວ່າ ໂຍ ຂອບປ້າຍ ປ້າຍວ່າເນາະ. ເຊາະເຊືອກເຂົ້ານີ້ ບໍ່ ມັນຕ້ອງຕິດຢູ່ແຄມທາງພຸ້ນລະວະ ບໍ່ຕິດຢູ່ ນັ້ນລະດ້ວຍ ອາແປະເວົ້າວ່າໃຫ້ກັນໃສ່ແບບເປັນຮູ ເປັນຮູ ວ່າ ເປັນເຫຼັກ ຄິດວ່າຊິເອົາໄປແຜ່ ເອົາໄປແຜ່ນຳ ຕິດຂ້າງລົດ ຕິດຂ້າງລົດໄປຫາແຜ່ ໄປແຜ່ນຳອອກຕົນຍາດໂຍມຢູ່ແຖວເມືອງອຸທຸມພອນເຮົານີ້ແຫຼະ. ຕາມໝູ່ບ້ານ ຕາມໝູ່ບ້ານ ໝູ່ບ້ານ ເຜື່ອເຂົ້າຮອດບ້ານໂຄກໃຫຍ່. ໂອ້ ຖ້າວ່າໄປຮອດກະເນາະ ເຂົ້າໄປ. ໂອ້ ຕິດໄວ້ນີ້ແຫຼະ ງາມ ໂທ້ ພີ່ນ້ອງເອີຍເນາະ ເອົາ ຄັກແລ້ວ ຄັກແລ້ວ. ເຈົ້າບໍ່ຂຽນ ຮະ ບ້ານອັນນັ້ນອັນນີ້ນະ ອາຈານຍາພໍ່ສີທົນນີ້ເພິ່ນຍັງບໍ່ເຫັນເດ້ນີ້. ຍັງແຫຼະເນາະ ດຽວເພິ່ນເບິ່ງຄລິບມື້ແລງ ເພິ່ນເບິ່ງຄລິບມື້ແລງແລ້ວ ເພິ່ນຕ້ອງເຫັນແລ້ວ. ມີແຕ່ວ່າອັນໂຕນີ້ນະ ຊິເກັບໄວ້ກ່ອນບໍ່ພໍ່ ຂອບປ້າຍໂຕນີ້? ແມ່ນ. ຫຼືວ່າເພິ່ນຊິເອົາໄປຕິດຢູ່ທາງບໍ່ ຫຼືວ່າຊິເອົາໄປແຫ່ນຳ ຫຼືວ່າຈັ່ງໃດ? ເຖົ້າແກ່ບໍ່ ເຖົ້າແກ່. ໂອ້ ມັນຕ້ອງມີອີກອັນໜຶ່ງໄດ໋ ຢູ່ທາງກໍໄດ້ ໂອ້ ທາງເຂົ້າມີອັນໜຶ່ງ ແລ້ວຍັງມີອີກຜູ້ໜຶ່ງ ແມ່ ພຸ້ນ ແມ່ອ້ອຍເພິ່ນ. ໂດຍ ໂຕນີ້ອັນນ້ອງຫຼ້າ ທີ່ວ່ານ້ອງຫຼ້າມອບເງິນໃຫ້ມື້ເຊົ້ານີ້ບໍ່? ໂດຍ ໂດຍ. ພັບກ່ອນ ພັບກ່ອນ ພັບກ່ອນ. ເອົາ ບໍ່ ພັບດີ ໆ ພັບດີມັນຫຍໍ້ເດ້ ຫຍໍ້ເດ້ ຂາດເດ້. ຂ້ອຍບໍ່ທັນໂຊເຈົ້າຊິເຮັດ ໂອ້ ຂ້ອຍໝຸ່ນເລີຍ ໂອ້ ບໍ່ໄດ້ແລ້ວ ຂ້ອຍລົງທຶນ 700,000 ນັ້ນແຫຼະ ກັບນ້ອງຫຼ້າຕະຫຼາດ. ເອົາ ພີ່ນ້ອງເອີຍເນາະ ນີ້ ອີກ ນີ້ ກໍເຮັດເພາະວ່າຢາກໃຫ້ມັນງາມ ງາມເປັນພາບຕິດຕາ. ນີ້ ຕົວນີ້ເອົາມາເຊົ້ານີ້ ເອົາມາຕົວນີ້ ເປັນຜ້າອັນ ຜ້າຈີວອນບໍ່? ຜ້າຈີວອນ ແລ້ວມາເບິ່ງດູ ເປັນຈັກຜືນນະ? ກໍປະມານ ໜຶ່ງ ສອງ ກະກຽມໄວ້ພີ່ນ້ອງ ສາມ ສາມແລ້ວເນາະ ສາມ ກະຈຸເລີຍວ່າ ສີ່ ຫ້າ ຫົກ ເພາະວ່າ ຫົກຜືນບໍ່? ເພາະວ່າເພິ່ນຄັດ ຄັດກະທີແລກຫາສາມ. ນັ້ນແຫຼະ ເພິ່ນໄປລວມແລ້ວ ເພິ່ນວ່າອັນນີ້ ສາມ ແຕ່ມາຄິດມາແລ້ວ ມັນຢູ່ໃນຊຸດກອງບຸນນະສາມ ເພາະວ່າເຮົາ ເພາະວ່າຢາກໃຫ້ເປັນຜ້າອັນນັ້ນນະ ເປັນມອບໃຫ້ເພິ່ນເປັນອັນນັ້ນນະຕ່າງຫາກ ແລ້ວເງິນກໍພໍດີເລີຍ ພໍດີ ແລ້ວທາງໃຫ້ແມ່ເພິ່ນຝາກມາກໍພໍດີ. ໂດຍ. ຊື້ໃຫ້ມັນໝົດເລີຍ. ໂດຍ. ຊື້ໃຫ້ໝົດເລີຍ ເຫຼືອປະມານແສນສອງແສນແຫຼະ. ໂດຍ ໂດຍ ໂດຍ. ກໍເອົາ ພີ່ນ້ອງເອີຍເນາະ. ໃຫ້ເພິ່ນເຮັດໃຫ້ມັນສຸດ ເພິ່ນເຮັດເພິ່ນເອົາໃຫ້ແລ້ວ ເອົາມາເລີຍ. ໂດຍ. ມາເລີຍ. ບໍ່ເປັນຫຍັງເນາະ. ຖວາຍໃຫ້ພະອາຈານເລີຍ. ໂດຍ. ເພາະວ່າເຮົາຈະຖວາຍພະອາຈານໃດ ເຮົາກໍຕ້ອງຖວາຍ. ອໍ ຖວາຍເລີຍ. ອັນນີ້ເປັນທາງພໍ່ເປັນຜູ້ຖວາຍເນາະ. ໂດຍ. ໂດຍ. ຖວາຍຕາງມາຈາກຄຸນແມ່ອ້ອຍຄືເກົ່າຫັ້ນແຫຼະ. ໂດຍ. ມີແຕ່ອັນ ອອສເຕຣເລຍຄືເກົ່າ. ໂດຍ ທາງແມ່ອ້ອຍເພິ່ນໂຕນີ້ເນາະ ພີ່ນ້ອງເນາະ ເປັນສ່ວນທາງແມ່ອ້ອຍເພິ່ນໂຕນີ້. ກໍຜູ້ຊິສົມທົບນຳເພິ່ນກໍເຮົາກໍບໍ່ຮູ້ ເພິ່ນບໍ່ທັນສົ່ງລາຍຊື່ມາໃຫ້ ຕ້ອງມີຜູ້ສົມທົບນຳ. ອໍ. ເພິ່ນອາດຈະສົ່ງລາຍຊື່ມານຳຫຼັງ ແລ້ວໃຫ້ພວກອ່ານຕາມລາຍຊື່. ອັນແຜ່ ເປັນເຈົ້າຂອງ ອັນນີ້ບໍ່? ໂດຍ ໂດຍ. ບໍ່ແມ່ນ ອັນບໍ່ແມ່ນແມ່ອ້ອຍຜູ້ດຽວບໍ່? ບໍ່ແມ່ນບໍ່ ຫຼືວ່າ? ບໍ່ຮູ້ ບໍ່ຮູ້ ບໍ່ທັນໄດ້ແຈ້ງບອກເຂົາ ເພາະວ່າມີຄົນສົມທົບນຳນະ. ອໍ ອັນນີ້ເດ້ ເພິ່ນສົມທົບນຳ. ອໍ ເທົ່າທີ່ຮູ້ຄືທາງແມ່ອ້ອຍພີ່ນ້ອງ ເພິ່ນຜູ້ຝາກມາຊື້ອັນຜ້າອັນຈີວອນເນາະ. ໂດຍ. ແລ້ວກໍ ແຕ່ບໍ່ຮູ້ວ່າມີໃຜແດ່ສົມທົບນຳທາງແມ່ອ້ອຍເພິ່ນ ພີ່ນ້ອງເອີຍເນາະ. ຂໍໂທດອະໄພເດີແມ່ອ້ອຍເດີ. ເອົາເນາະ ເອົາ ທາງພໍ່ຄຸຍກັບເພິ່ນ ເພິ່ນບໍ່ໄດ້ບອກແນວໃດບໍ່ຊະ? ເພິ່ນກໍວ່າມີແຕ່ວ່າມີຄົນສົມທົບ. ນີ້ເດ້. ໂດຍ ມີຄົນສົມທົບ. ອໍ ບໍ່ຈັກວ່າຊິເປັນເຈົ້າຄົນ ຈັກໄດ້ໃຫ້ເຈົ້າໝູ່ຜູ້ເພິ່ນ. ອໍເນາະ ຄຳວ່າມີຜູ້ຄົນສົມທົບອັນນີ້ກໍ ພີ່ນ້ອງເອີຍເນາະ ເຮົາກໍຮູ້ແຕ່ແມ່ອ້ອຍກໍແນວໃດເນາະ. ໂດຍ. ກໍບໍ່ໄດ້ຈັກຊື່ເພິ່ນພີ່ນ້ອງ ແຕ່ວ່າເພິ່ນ ຮອດມື້ມາແລ້ວຈະຄົນລະລຸ້ນໆວ່າມີໃຜແດ່. ໂດຍ ມີແຕ່ວ່າຮອດມື້ຮອດຍາມແລ້ວກໍເອີ້ນລາຍຊື່ເນາະ. ອ່ານຊື່ ອ່ານຊື່ແລ້ວກໍໃຫ້ເພິ່ນອວຍໄຊໃຫ້ພອນ. ໂດຍ. ພີ່ນ້ອງເອີຍເນາະ ເປັນຜ້າຈີວອນແລ້ວກໍມອບໃຫ້ເພິ່ນເນາະ. ໂດຍ. ເອົາ ພີ່ນ້ອງເອີຍ ປາໂຕ ມີຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ໂດຍ. ມີທັງຜ້າຈີວອນ ແລ້ວກໍຕູ້ ແລ້ວກໍຂອບປ້າຍ ມີປ້າຍເນາະ. ໂດຍ. ປ້າຍອັນຕຽມຈະເຮັດບຸນພີ່ນ້ອງເອີຍ. ເອົາ ໂອເຄ ມື້ນີ້ຖືວ່າຜ່ານໄປໂດຍດີເນາະ ມີແຕ່ວຽກພີ່ນ້ອງມື້ນີ້ ຈັກໄມ້ຈັກຕອກນ້ອງຫຼ້າກໍໄດ້ພີ່ນ້ອງເອີຍເນາະ. ມາຫຍຸ້ມມາຍົວຍັງທັນໄດ້ເຮັດຫຍັງເລີຍມື້ນີ້ ມີແຕ່ຕັ້ງເສົາແລ້ວກໍກໍ່ເລັກນ້ອຍ ແລ້ວກໍຕອນແລງກໍບໍ່ໄດ້ມີ ບໍ່ໄດ້ເຮັດວຽກເລີຍເນາະຕອນແລງ ເພາະວ່າທາງພໍ່ກໍບໍ່ຢູ່ພີ່ນ້ອງເອີຍ ມີແຕ່ແລ່ນວຽກ. ແມ່ນ. ທາງນີ້ກໍບໍ່ຈັກແນວເຮັດບາດ ທາງນີ້ເປັນວຽກ ມື້ໜຶ່ງນີ້ກໍໄປອັນນັ້ນ ເພິ່ນຍັງເປີດວິທີເປີດໂຮງງານນ້ຳດື່ມ ທີ່ເຮົາເຮັດມາແຫຼະ ເພິ່ນຈະມາເປີດມື້ອື່ນ. ເພິ່ນຊິມາເປີດມື້ອື່ນບໍ່? ເປັນວິທີເຮັດໄກ່ຂັນເພິ່ນວ່າ. ເພິ່ນຊິຕຽມຂຶ້ນແຫຼະ. ຕຽມຂຶ້ນ. ຕຽມຂຶ້ນແລ້ວມາເປີດໂຮງງານ ໃຊ້ປົກກະຕິບໍ່ບາດນີ້? ແມ່ນ. ເອົາ ພີ່ນ້ອງ ອັນນີ້ ເພາະວ່າມັນກໍແລ້ວເບິດແລ້ວເນາະ. ຖືວ່າແລ້ວແມ່ນແລ້ວເບິດແລ້ວບໍ່? ຕ້ອງເຮັດ ຫຼືວ່າຍັງພຸ້ນ? ກໍ ຍັງແຫຼະເນາະ. ຮະ? ເພິ່ນຊິຈ້າງຕໍ່ ຍັງມຸງຫຼັງຄາຫ້ອງນ້ຳ. ເພິ່ນສານຕໍ່ແລ້ວເນາະ ຕໍ່ວ່າຕົວໃດກໍໄດ້ ຕໍ່ເຫຼັກກ່ອນ ແຕ່ບໍ່ແກ້ໄຂຫັ້ນແຫຼະ. ໂດຍ. ເພາະວ່າງານເຮົາກໍຍັງຢູ່ໄດ໋ໃນຫັ້ນ. ໂດຍ. ຍັງບໍ່ແລ້ວເດ້. ຕອນແລກເພາະວ່າຢຸດ ຊ່ວງໜຶ່ງຢຸດ ເພາະວ່າມັນກະຕຸກກະຕັກໜ້ອຍໜຶ່ງແລ້ວຢຸດ. ພີ່ນ້ອງເນາະ. ໂດຍ. ມີການຂັດຂ້າງກັນໜ້ອຍໜຶ່ງ ເລີຍພາກັນຢຸດເບກທາງນັ້ນກໍໄດ້ ເບິດງົບເບິດຫຍັງແຫຼະ ອີກຢ່າງກໍໄດ້ເນາະ. ແມ່ນ. ວັນນີ້ເພິ່ນຕຽມຊິມາຂຶ້ນວ່າຊັ້ນ. ເອົາຈ້ະ ໂອເຄພີ່ນ້ອງເອີຍເນາະ. ປາໂຕ ນີ້ເດ້ ຕູ້ໃໝ່ ຕູ້ໃໝ່ ພີ່ນ້ອງ ໄດ້ແລ້ວເນາະ. ໄດ້ແລ້ວ. ໃຊ້ຈັກຄົນຊິຫາມເຂົ້າໄດ້ບໍ່ບາດນີ້? ໄດ້. ຮະ? ໄດ້. ຮະ? ສາມສີ່ຄົນນັ້ນແຫຼະ. ໃສ່ໃຫ້ນ້ອງນ້ອຍມາຈັບກ້ອງກໍໄດ້ຊະ ນ້ອຍ ເອົາພີ້ ເອີ້ນຖ້ວຍມານຳ ມາຫາມເຂົ້າໄວ້ໃນເລີຍ ຫາມເຂົ້າໄວ້ຢູ່ໃນໄປເລີຍ ຫາມຸມຕັ້ງ ແລ້ວກໍນ້ອງດາກໍຊິຝາກຂອບອົກຂອບໃຈທາງຜູ້ໃຫຍ່ເພິ່ນ ພີ່ນ້ອງເອີຍ. ເອົາໄວ້ຖ້ວຍ ເອົາ ພີ່ນ້ອງເອີຍເນາະ ຊິຕຽມຊິຫາມເຂົ້າໄວ້ໃນໄດ້ບັດນີ້ ຫາມຸມຕັ້ງກ່ອນ ເຂົ້າໄວ້ໃນເຮືອນຄົວພຸ້ນແຫຼະ. ໄຫວບໍ່ສອງຄົນນະ? ນອນລົງໄດ ນອນລົງໄດ້ບໍ່? ນອນລົງ ນອນລົງ. ຫາມສອງຄົນເລີຍບໍ່ໜັກ ສາມຄົນເລີຍໜັກບໍ່? ໜັກບໍ່? ໄດ້ບໍ່? ສະແດງວ່າລອດໄປຊະນ້ອງນ້ອຍ ນ້ອງນ້ອຍມາພີ່ນ້ອງ ໃຫ້ເພິ່ນຈັບກ້ອງ ສາມສີ່ໜ້ອຍ ເອົາແດ່ ໂອ້ຍ ນັ່ງໜ້ອຍກໍພໍໜ້ອຍເອີຍ. ເອົາທາງໃດ? ນີ້ແຫຼະປະຕູນີ້ແຫຼະ. ເອົາເລີຍ ລົມບໍ່? ລົມ ລົມ. ງາມ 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 ຕັ້ງ ເຈຍເຂົ້າກໍໄດ້ ເຂົ້ານີ້ເລີຍ ພັບເອົາໄປຍັງ ບໍ່ໄດ້ແລ້ວ ຮະ? ພັບເອົາກ່ອນເນາະ. ເຈົ້າພັບໄດ້. ໃຜຊິປັບໄດ້ໄມ້? ມັນບານປັບ ໄວ້ຄືອັນປະຕູໂຂງນັ້ນໄດ້ຢູ່ເທິງເນາະ. ຈະດັນຕົວນັ້ນໄວ້ ໄປ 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 ເປັນຫຍັງ ໄປຫວະ ໄປເຂົ້າເດີ ເບິ່ງເສື້ອທອງ ເບິ່ງເຂົາກ່ອນ ໄດ້ບໍ່? ເອົາແລ້ວກໍຂໍຕູດ ເອົາ ພໍ່ຂຶ້ນຈັບລົດຕົງຕີນມັນ ຈັບລົດ ຈະເພິ່ນວ່າຍໍໄດ້ພີ່ນ້ອງເອີຍເນາະ ເອົາ ດຽວໄປເຊັນກ່ອນແປັບໜຶ່ງ ຢຸດ ຢຸດນະ ຢຸດ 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 ກະໂລນີ້ ບໍ່ເປັນຫຍັງດອກກະໂລນະ ກະໂລນີ້ ມັນຢູ່ເນາະ ຕົວນີ້ໜຶ່ງ ເນາະ ບາດນີ້ ເຂົ້າບໍ່ໄດ້ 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 ຮະ ໄປທາງໃດກີ້ ຫາມຸມຕົວໃດມັນງາມແລ້ວກໍເອົາໄວ້ເລີຍ ມຸມໃດມັນ ດຽວ ໄດ້ກໍໃສ່ ເອົາໄວ້ ມຸມໃດມັນເປະ ມັນຕົງມຸມດີ ໝຸນບໍ່ ໝຸນ ຈັບທູໄປໂລດ ໂອ້ຍ ແຮງໂພດ ເອົາມຸມໃດພໍ່? ນີ້ແຫຼະພີ່ນ້ອງ ຖືບ່ວງຢູ່ໃນກະເຕາະ ໄຟທັນໄດ້ເປີດຊ້ຳ ບໍ່ດີ ບໍ່ດີບໍ່? ເອົາມາຕົງນີ້ເປັນຫຍັງ? ງາມກວ່າ ໄປພຸ້ນລະ ມາພີ່ນ້ອງ ເຮີ້ຍ ມີຫຍັງໄວ້ບ່ອນນີ້ບໍ່ພໍ່? ບ່ອນນີ້ບໍ່? ເອົາແນວໃດງາມ? ເອົາແນວນີ້ ແມ່ນວ່າມັນອັນໃກ້ຝາຫ້ອງນ້ຳບໍ່? ບໍ່ເປັນຫຍັງ ທັງໝົດ ບໍ່ໄວ້ທາງນີ້ ບໍ່ໄວ້ເນາະ ເອົາໄວ້ທາງນີ້ແຫຼະ ນັ້ນນີ້ນະ ເອົານ້ຳບ່ອນນອນເດ້ ບ່ອນກິນເຂົ້າກິນນ້ຳ ບໍ່ແມ່ນ ເອົາຫຍັງຍ່າງມາ ເອົາຖ້ວຍເດ້ ເອົາຖ້ວຍມາກະຕັກ ມັນກໍບໍ່ໄດ້ກິນກະ ບ່ອນກິນເຂົ້າກິນນ້ຳເນາະ ໂອເຄ ໄດ້ ເຫັນມຸມນີ້ກັບມຸມນີ້ ໂອ້ ມຸມໃນຂີ້ລ້າຍແລ້ວແບບ ຂີ້ລ້າຍແມ່ນແຫຼະ ມຸມ ເອົາມຸມນີ້ແຫຼະ ເອົາມຸມນີ້ແຫຼະ ມຸມນີ້ຂີ້ລ້າຍແລ້ວ ຄົນຍ່າງ ບາດນີ້ຫັ້ນໄດ້ເຮືອນຄົວແລ້ວກໍໝໍ້ກະທະຫຍັງກໍຕັ້ງໄວ້ນີ້ນີ້ ໝໍ້ກະທະຕັ້ງໄວ້ນີ້ ຍັງໝໍ້ກະທະເນາະ ຕູ້ເຂົ້າກໍມີເລີຍ ເຕົາແກັສໄດ໋ ເອົາເຕົາແກັສບໍ່? ເຕົາແກັສເດ້ ເຕົາແກັສນ້ອງຫຼ້າກໍມີຢູ່ເຮືອນເດ້ ຊື້ມາແລ້ວນະຕະກີ້ ເຕົາແກັສນ້ອງຫຼ້າຕັ້ງຢູ່ນີ້ ນີ້ວາງຢູ່ ເຕົາແກັສນ້ອງຫຼ້ານີ້ເລີຍ ລັອກນີ້ ລັອກເລີຍ ເອົາ ພີ່ນ້ອງເອີຍເນາະ ເຕົາແກັສ ເຕົາແກັສເປັນທາງແມ່ຕຸ້ມບໍ່? ແມ່ນແມ່ຕຸ້ມ ທາງແມ່ຕຸ້ມນະ ເຕົາແກັສເພິ່ນຊື້ ໂອ້ຍ ແຕ່ດົນແລ້ວ ເປັນແຕ່ພຸ້ນແຫຼະພີ່ນ້ອງ ບໍ່ໄດ້ເຕີມ ບໍ່ໄດ້ເຕີມ ເຕີມເລີຍແກັສກັນເນາະ ໂຢ ພີ່ນ້ອງ ປະຢູ່ເຮືອນພຸ້ນ ດຽວວ່າງໆເຂົ້າໄປເຊໂນ ດຽວຊິອັນ ເອົາໄປເຕີມພີ່ນ້ອງເນາະ ໄປເຊໂນກວ່າຊິໄດ້. ອໍ ໂຕ ຕາເວັນວິວງາມອີ່ຫຼີເນາະ ຕາເວັນພີ່ນ້ອງເອີຍ ຜູ້ ແສງຄັກອັນນີ້ ໄປ ດຽວມື້ນີ້ ດຽວນ້ອງຫຼ້າຫາບ່ອນນັ່ງກ່ອນພີ່ນ້ອງເອີຍ ເອົາມາພີ່ນ້ອງເອີຍເນາະ ບັດນີ້ ຕ້ອງເປັນຜ້າອັນຂອງໄທໂດຍແທ້ພີ່ນ້ອງເອີຍເນາະ ເພາະວ່າເພິ່ນຂຽນພາສາໄທເລີຍ ເອົາ ຈັ່ງໃດກໍໄດ້ ບັດນີ້ເນາະ ດຽວນ້ອງຫຼ້າອັນ ຂອບອົກຂອບໃຈທາງແມ່ເພິ່ນກ່ອນພີ່ນ້ອງເອີຍເນາະ ໂອ້ຍ ພີ່ນ້ອງເອີຍເນາະ ເພິ່ນທາງແມ່ມີແຕ່ທາງແມ່ອ້ອຍເພິ່ນພີ່ນ້ອງເອີຍເນາະ ຊື້ໃຫ້ກໍໄດ້ ເປັນຕູ້ເພາະກັບເຂົ້າ ຈັກອີ່ຫຍັງຊິທຳບຸນ ຈັກໄດ້ຊິເຮັດເຮືອນໃຫ້ທາງນ້ອງຫຼ້າອີກພີ່ນ້ອງເອີຍເນາະ ທາງເພິ່ນກໍໄດ້ ນ້ອງຫຼ້າກໍຈັກຊິເວົ້າຈັ່ງໃດພີ່ນ້ອງເນາະ ເອີຍເນາະ ຕອບແທນບຸນຄຸນເພິ່ນພີ່ນ້ອງເອີຍ ມີແຕ່ຄຳອວຍໄຊໃຫ້ພອນນຳທາງແມ່ນັ້ນແຫຼະພີ່ນ້ອງເນາະ ມີແຕ່ນົບມືພີ່ນ້ອງເອີຍ ຈັກຊິເອົາຄຳໃດຕອບແທນບຸນຄຸນເພິ່ນພີ່ນ້ອງເອີຍເນາະ ຖືວ່າເພິ່ນຊ່ອຍໄດ້ສ່ຳນີ້ເຮົາກໍດີໃຈແລ້ວພີ່ນ້ອງເອີຍເນາະ ຄືທາງນ້ອງຫຼ້າກໍໄດ້ ຖ້າວ່າເພິ່ນຢູ່ໃກ້ຢູ່ເຮືອນຄຽງແຖວນີ້ຍັງວ່າ ໄປເບິ່ງເພິ່ນໄປແຍງເພິ່ນໄດ້ພີ່ນ້ອງເອີຍເນາະ ຕາມໃຈນ້ອງຫຼ້ານີ້ ໄປຊັກເຄື່ອງຊັກຜ້າໃຫ້ເພິ່ນພີ່ນ້ອງເອີຍເນາະ ຕາມທີ່ນ້ອງຫຼ້າຖ້າວ່າເຮັດໄດ້ພີ່ນ້ອງ ອັນນີ້ເຮົາກໍຢູ່ໃກ້ກັນພີ່ນ້ອງເອີຍເນາະ ທາງແມ່ເພິ່ນກໍຊ່ອຍເຫຼືອດີອະລໍພີ່ນ້ອງເອີຍ ອັນນີ້ກໍຂອບໃຈຫຼາຍໆເນາະພີ່ນ້ອງເນາະ ເອົ້າ ຈັ່ງໃດກໍໄດ້ພີ່ນ້ອງເອີຍ ນ້ອງຫຼ້າກໍພະນົມມືພີ່ນ້ອງເນາະ ຂໍຂອບອົກຂອບໃຈຫຼາຍໆເດີ ທາງແມ່ອ້ອຍເດີ ຂໍໃຫ້ທາງແມ່ຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ແມ່ຈົ່ງມີແຕ່ຄວາມສຸກຄວາມຈະເລີນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດ ຂໍໃຫ້ແມ່ໄດ້ສິ່ງນັ້ນ ແມ່ມາໃຫ້ລູກສ່ຳນີ້ກໍຂໍກັບຄືນໄປຫາແມ່ຮ້ອຍເທົ່າພັນເທົ່າເດີ ສາທຸ ພີ່ນ້ອງເອີຍເນາະ ໄປພີ່ນ້ອງເອີຍ ໂອເຄ ບັດນີ້ເນາະ ສຳລັບຄລິບນີ້ກະນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງເອີຍ ຈົນຄ່ຳເນາະ ຖ້າເພິ່ນມາສົ່ງຕູ້ກໍໄດ້ ແຕ່ເວັນພຸ້ນແຫຼະ ແຕ່ເຊົ້າພີ່ນ້ອງເອີຍ ເພາະວ່າລາວກໍມີວຽກຫຼາຍ ລາວກໍໄດ້ເນາະ ອີກຢ່າງກໍພີ່ນ້ອງເອີຍເນາະ ເພາະວ່າເຮືອນຮ້ານລາວກໍເປັນຮ້ານໃຫຍ່ເຕີບຢູ່ເນາະ ລູກຄ້າລາວຫຼາຍພີ່ນ້ອງເອີຍ ເພິ່ນມາສົ່ງນ້ອງຫຼ້າກໍຄ່ຳ ເພາະວ່າອັນ ທາງອີກຢ່າງກໍທາງມາມັນກໍໄກແດ່ພີ່ນ້ອງເອີຍ. ຈັກຫຼັກທາງບໍ່ ຄັນແບບທາງທີ່ 18 ຫຼັກ. ພີ່ນ້ອງ ໂອ້ 18 ຫຼັກເນາະ ຖືວ່າໄກພໍສົມຄວນຢູ່ພີ່ນ້ອງ. ນັ່ງລົດກໍມຶນເຕີບໜຶ່ງເນາະ ແຕ່ບ້ານນ້ອງຫຼ້າລົງໄປເຊໂນເນາະ. ເອົາ ພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍນ້ອງຫຼ້າຈະຂໍຕົວໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ເອົາ ສະບາຍດີພີ່ນ້ອງ ບາຍບາຍ.